ໂອເຄ ກໍສະບາຍດີທຸກຄົນເນາະ. ມື້ນີ້ດຽວຂ້ອຍຊິມາສອນເທັກນິກເນາະ ການຫຼິ້ນໂຣເຈີໃນແບບຂອງຂ້ອຍ. ແຕ່ຖາມວ່າຂ້ອຍເກັ່ງບໍ່? ຂ້ອຍບໍ່ເກັ່ງເດີ ຫຼາຍຄົນວ່າອັນນັ້ນ ຂ້ອຍບໍ່ເກັ່ງເນາະ ແຕ່ລອງໄປຝຶກ ລອງແບບຂ້ອຍລອງເບິ່ງກ່ອນ ບາງທີມັນຊິແຮງຂຶ້ນ ຫຼືມັນຊິເວີກຂຶ້ນເນາະ ຫຼືຂ້ອຍບໍ່ແນ່ໃຈວ່າທຸກຄົນໃຊ້ແບບໃດເນາະ ແຕ່ສ່ວນໂຕຂ້ອຍ ຂ້ອຍຈະໃຊ້ຢູ່ສອງແບບເນາະ ສອງຄອມໂບ. ດຽວເຮົາໄປເບິ່ງກັນເລີຍເນາະ. ຂອບໃຈເດີທີ່ເຂົ້າມາກົດຕິດຕາມກັນເນາະ ຂອບໃຈຫຼາຍໆ. ເຮົາຄົນລາວສະໜັບສະໜູນກັນເນາະ. ທີ່ຈິງຂ້ອຍເຮັດຄລິບອອກມານີ້ ຂ້ອຍໄດ້ຫຍັງ? ຂ້ອຍບໍ່ໄດ້ໄດ້ຫຍັງນະ ແຕ່ວ່າຢາກໃຫ້ທຸກຄົນ ຄືບາງຄົນນະ ທີ່ວ່າຈະໄປແຂ່ງ ຫຼືຫຍັງຫັ້ນນະ ຫຼືສຳລັບຄົນທີ່ຫຼິ້ນໃໝ່ ຈະຍັງບໍ່ເປັນເລີຍນະ ໃຫ້ແນະນຳມາເບິ່ງຊ່ອງຂ້ອຍ ແບບເປັນເທັກນິກຄ່າວໆຫັ້ນນະເນາະ ເພື່ອເຮົາຊິຫຼິ້ນທຽບເທົ່າຄືຄົນອື່ນເນາະ ກໍຊິປະມານນັ້ນເນາະ. ໂອເຄ ນະ ເຮົາມາຢູ່ໃນກັບຕົວລະຄອນໂຣເຈີເລີຍເນາະ. ໂຣເຈີນີ້ຈະເປັນຕົວລະຄອນນີ້ສອງແບບເນາະ ຄືໜຶ່ງເປັນທັງນັກຍິງ ຄືມາກແມສນີ້ເນາະ ເປັນນັກຍິງໄກ ໂຈມຕີໄກ ແລ້ວກໍເປັນທັງໄຟເຕີເນາະ ຕອນເປັນໝາປ່ານີ້ເປັນໄຟເຕີເນາະ ຕີໄລຍະໄກ. ດຽວເຮົາຊິມາສອນເທັກນິກແຕ່ລະສະກິວຕອນເປັນລະຄອນ ຫຼືເປັນໝາປ່າ ຫຼືເປັນຄົນເນາະ ດຽວຊິມາສອນເທັກນິກ. ຄືໂຣເຈີນະ ຕອນເປັນຄົນເນາະ ໃນສະກິວທ່າໜຶ່ງ ທ່າໜຶ່ງຂອງມັນນີ້ ໜຶ່ງ ຈະລົດເກາະເນາະ ຈະລົດເກາະຄູ່ຕໍ່ສູ້ ແລະ ສະໂລຄູ່ຕໍ່ສູ້ 80% ເວລາເຮົາຍິງຕາຂ່າຍໄປນີ້ ຕຶມໆໆ ນີ້ເອີ້ນວ່າເຈາະເກາະ ຫຼືວ່າລົດເກາະຄູ່ຕໍ່ສູ້ເນາະ ແລ້ວກໍສະໂລສັດຕູພ້ອມເນາະ ສຳລັບທ່າໜຶ່ງ. ຍິງທຳມະດານີ້ກໍສະໂລເນາະ ອັນນີ້ເປັນສະກິວຕິດໂຕເນາະ ຕອນເປັນມະນຸດຍິງທຳມະດາສະໂລ. ແລ້ວທ່າສອງນີ້ ເອົາໄວ້ຊາດໜີ ຫຼືເອົາໄວ້ຊາດຕອນເວລາເຂົ້າເນາະ ຄືບໍ່ໄດ້ມີຫຍັງເນາະ ແລ່ນໄວທຳມະດາ. ໂອເຄ ເພີ່ມຄວາມເລັວໃນການເຄື່ອນທີ່ຫັ້ນນະ. ສ່ວນທ່າສາມ ເສັງນົກເນາະ ກໍໂອເຄ ຢູ່ກັບທຳມະຊາດນີ້ລະ. ທ່າສາມນີ້ ໂຣເຈີຈະກາຍເປັນໝາປ່າໜຶ່ງເນາະ ຈະເປັນຮ່າງໃນໄຟເຕີ ຈະມີຄວາມຖືກຕ້ານທານກາຍະພາບ ແລ້ວກະຕ້ານທານເວດ ກໍຄືຖືກຂຶ້ນນັ້ນເອງ ທົນທານຂຶ້ນເນາະ. ແມ່ນເນາະ ໂຣເຈີນີ້ກໍຖືກໃນຕອນເປັນໝາປ່າ. ແລະ ໂຣເຈີທ່າໜຶ່ງ ທ່າໜຶ່ງໂຣເຈີນີ້ນະ ຈະຕະຄຸບຄູ່ຕໍ່ສູ້ເນາະ ໃນໄລຍະຄ່ອນຂ້າງກາງໆ ນີ້ເນາະ ກາງໆ ນີ້ ຕະຄຸບຕໍ່ສູ້ເນາະ ຕະຄຸບຄູ່ຕໍ່ສູ້ນີ້ຈະມີພະລັງກາຍະພາບເນາະ ກໍເຈາະເກາະດາເມດເນາະ ກໍບໍ່ໄດ້ມີຫຍັງ ມີແຕ່ຕະຄຸບຕໍ່ສູ້ແລ້ວເພີ່ມດາເມດຫັ້ນ. ແລ້ວນະ ໂອເຄ ສ່ວນທ່າສອງເນາະ ທ່າສອງນີ້ນະ ກໍຄືຈະເປັ່ງສຽງຄຳລາມ ແລະ ກົດຕີໄວຂຶ້ນ ຕີແຮງຂຶ້ນເນາະ. ມາເບິ່ງຄອມໂບການເຂົ້າເນາະ ຂອງຂ້ອຍ ກໍຄືຂ້ອຍຈະໃຊ້ຢູ່ສອງແບບ ຄືໜຶ່ງ ກົດທ່າໜຶ່ງໄປຍິງແບບນີ້ ຕຶມໆ ລົດເກາະຄູ່ຕໍ່ສູ້ ແລ້ວກົດທ່າສອງ ແລ້ວກາຍຮ່າງເປັນໝາປ່າ ແລ້ວກົດທ່າສອງເນາະ ແລ້ວກໍມາທ່າໜຶ່ງ ແລ້ວກໍຕີເນາະ ມັນຈະແລ່ນໄວເນາະ ມັນຈະແລ່ນໄວຂຶ້ນ. ແນວໃດ ເບິ່ງໃໝ່ຄັກໆ ກົດຍິງ ປັ້ງໆໆ ແລ້ວກົດແລ່ນໄວແບບນີ້ ແລ້ວກົດທ່າສອງ ເຫັນນະ ໂຣເຈີຈະແລ່ນໄວຂຶ້ນເດ້ເນາະ ຄືກົດຍິງຕຶ້ມໆ ແລ້ວກໍກົດທ່າສອງແບບນີ້ເນາະ. ໂຣເຈີຈະມີສະກິວຕິດໂຕ ໂຕອັນນັ້ນມາເນາະ ຄືແລ່ນໄວຂຶ້ນ. ກົດທ່າໜຶ່ງຍິງໂປ້ງໆ ແລ້ວກົດທ່າສອງ ແລ້ວກົດກາຍຮ່າງເປັນໝາ ແລ້ວກໍມາກົດທ່າສອງ ແລ້ວກໍກົດທ່າໜຶ່ງຕີແບບນີ້ເນາະ ປັບ ປັບເນາະ. ແລ້ວຖ້າເຮົາຂ້າສັດຕູໄດ້ຫັ້ນນະ ທ່າໜຶ່ງເຮົາຈະກັບມາລົດຄູລດາວອີກຄັ້ງເນາະ ທ່າໜຶ່ງເຮົາຈະກັບມາລົດຄູລດາວອີກຄັ້ງ ສຳລັບໂຣເຈີເນາະ. ເຫັນເນາະ ພໍເຂົ້າໃຈເນາະ ເມື່ອກີ້ເນາະ ຄອມໂບກັນເຂົ້າເນາະ ກົດທ່າໜຶ່ງຍິງໄປກ່ອນ ໂປ້ງໆ ແລ້ວກົດທ່າສອງ ແລ້ວກົດທ່າໜຶ່ງ ກົດທ່າສອງອີກ ແລ້ວກົດທ່າໜຶ່ງເນາະ. ອັນນີ້ ນີ້ແມ່ນຄອມໂບຕົວທີໜຶ່ງເນາະ. ສ່ວນຕົວທີສອງເນາະ ຂ້ອຍຈະກົດທ່າສອງມາແລ່ນໃສ່ມັນນີ້ ແລ້ວກໍຍິງຕຶ້ມໆໆ ແລ້ວກໍກາຍຮ່າງເປັນໝາປ່າ ແລ້ວກົດທ່າສອງ ແລ້ວກົດທ່າໜຶ່ງເນາະ. ໂອເຄ ອັນນີ້ແມ່ນວິທີເຂົ້າບວກ ແລະ ວິທີໜີເນາະ ວິທີກໍລະນີເຮົາເຂົ້າໄຟແລ້ວເຮົາກາຍຮ່າງເປັນຄົນນີ້ ເຮົາກົດທ່າສອງໜີເດີ ທຸກຄັ້ງເນາະ ໃຫ້ເຮັດແນວນີ້. ໂອເຄ. ຄືສົມມຸດເຈົ້າຍິງປັງປັງປັງ ກົດທ່າໜຶ່ງບວກ ກົດທ່າສອງ ປຶບປຶບປຶບ ກາຍຫຼັງເປັນຄົນໜີ ແລ້ວກໍກົດທ່າສອງໜີແບບນີ້ເນາະ. ອັນນີ້ແມ່ນຄອມໂບ ຄອມໂບເວລາເຂົ້າ ແລະ ເວລາໜີ. ໂອເຄ ມາເບິ່ງເອັມເບລມກັບໄອເທັມ. ເອັມເບລມນີ້ເຮົາຈະເອົາຂອງແອັດຊາຊິນເນາະ ແອັດຊາຊິນນີ້ຄືພະລັງໂຈມຕີສອງ ແລ່ນໄວໜຶ່ງ ເຈາະເກາະ ແລ້ວກະໂຕນີ້ເນາະ ຫຼືບາງຄົນກໍຈະອອກແບບນີ້ເລີຍກໍໄດ້. ທີ່ຂ້ອຍເອົາແລ່ນທຸກຄັ້ງນະ ຕົວລະຄອນຂ້ອຍມັກເອົາແລ່ນໄວໜຶ່ງນີ້ ມັນຈະດີ ເພາະວ່າເວລາເຮົາໜີ ຫຼືເວລາເຮົາຊິເຂົ້າໄຟຫຍັງຫັ້ນນະ ມັນຈະເຮັດໃຫ້ເຮົາຄ່ອງຂຶ້ນ. ມັນໄຄກວ່າເຮົາເອົາແບບດາເມດໄປໝົດເລີຍນະ ເຮັດໃຫ້ເຮົາຕົວລະຄອນຊ້າເນາະ ຕົວລະຄອນຊ້ານີ້ ມັນຄ່ອນຂ້າງຍາກເນາະ. ໂອເຄ ສ່ວນເອັມເບລມ ໂຕນີ້ຂ້ອຍໃສ່ໂຕນີ້ເນາະ ສ່ວນເອັມເບລມໄຟເຕີນີ້ຂ້ອຍແນະນຳໃຫ້ອອກສະໄຕລ໌ແບບນີ້ລະ ເຈາະເກາະແບບນີ້ ຕີດູດເລືອດເນາະ. ແຕ່ຂ້ອຍເອົາແອັດຊາຊິນເນາະ ເພາະມັນຈະແຮງ ສາຍເນັ້ນຟາມ. ໄອເທັມ ໄອເທັມນີ້ຈະເອົາຕາມເຂົາເລີຍເດ້ຂ້ອຍນະ. ແນວໂຣເຈີ ໂຣເຈີຢູ່ໃນ ໂອເຄ ໄອເທັມເນາະ ເນີ້ຍ ຈະເອົາຕາມເຂົາແບບນີ້ເລີຍ ງ່າຍດີ. ຄື